ຳວ່າ ເລ ວັນ ຮາຍ ນີ້ກະຄືຄົນຫວຽດນາມເດີພີ່ນ້ອງ. ຖ້າຫາກວ່າເປັນຊື່ຂອງຄົນລາວອາດຊິບໍ່ມີແບບນີ້ເນາະ. ທ້າວ ເລ ວັນ ຮາຍ ໄດ້ຈ້າງຊ່າງຈຳນວນສອງຄົນ ຊຶ່ງເປັນຄົນຫວຽດນາມ ຈອດເຫຼັກຢູ່ຮ້ານຂອງຜູ້ກ່ຽວ ຊຶ່ງເປັນຮ້ານຫຼັງທີສາມ. ໃນເວລາຊ່າງກຳລັງຈອດຕາໜ່າງເຫຼັກຢູ່ນັ້ນ ໄດ້ເຮັດໃຫ້ສະເກັດໄຟຕົກໃສ່ກະເປົາຢາງ, ຄຸຢາງ, ໂຟມໃສ່ອາຫານ ແລະ ຕົກໃສ່ສິ່ງຂອງອື່ນໆ ເຮັດໃຫ້ໄຟລຸກລາມ. ສະບາຍດີພີ່ນ້ອງ, ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ສະບາຍດີຕອນບ່າຍໂມງເນາະ. ບັນຍາກາດບ້ານສາວຫຼ້າມື້ນີ້ກໍບອກເລີຍວ່າຝົນຕົກຕັ້ງແຕ່ເມື່ອຄືນ ຈົນຮອດປັດຈຸບັນນີ້ຝົນກໍຍັງບໍ່ທັນຢຸດຕົກເລີຍເນາະ, ແຕ່ບໍ່ເຖິງຂັ້ນວ່າແຮງເນາະພີ່ນ້ອງ. ສາວຫຼ້າກໍວ່າກິນເຂົ້າກິນນ້ຳແລ້ວນີ້ຊິຕຽມຕົວອອກນາເນາະພີ່ນ້ອງ. ນະຕອນນີ້ເປັນເວລາບ່າຍໂມງກວ່າແລ້ວ ຍັງບໍ່ທັນໄດ້ກິນເຂົ້າທ່ຽງພີ່ນ້ອງ. ເນື່ອງຈາກວ່າພໍ່ແພັດຕີ້ຍັງບໍ່ທັນໄດ້ມາຈາກນາຫຼັງບ້ານເນາະ, ຫຼັງຈາກມາແຕ່ຕະຫຼາດກໍພຸ້ນແຫຼະ ລົງໄປໝົກໝຸ່ນຢູ່ທີ່ຄັນນາຫຼັງບ້ານພຸ້ນແຫຼະພີ່ນ້ອງ. ຕອນນີ້ຍັງບໍ່ທັນໄດ້ຂຶ້ນມາເນາະ, ຄິດວ່າກິນເຂົ້າກິນນ້ຳແລ້ວກໍຊິອອກໄປປ້ານຄັນນາຢູ່ທີ່ນາເຈົ້າຂອງເນາະ, ເພາະຊ່ວງນີ້ກໍເປັນຊ່ວງຝົນຕົກ ເຮົາກໍເຮັດວຽກເຮັດງານຢ່າງອື່ນບໍ່ໄດ້ເນາະ, ກໍເລີຍເອົາເວລາຊ່ວງນີ້ລະໄປເອົາໃຈໃສ່ກ່ຽວກັບໄຮ່ນາຕາກ້າເນາະພີ່ນ້ອງ, ກັກເກັບນ້ຳດີກວ່າເນາະ. ໂອເຄພີ່ນ້ອງ, ມື້ນີ້ສາວຫຼ້າກໍຊິມາອັບເດດສະຖານະການກ່ຽວກັບໄຟໄໝ້ຕະຫຼາດຫຼັກ 3 ຢູ່ທີ່ແຂວງຄຳມ່ວນເນາະພີ່ນ້ອງ. ຢ່າງວັນທີ 1 ທີ່ຜ່ານມາກໍເກີດເຫດໄຟໄໝ້ຢ່າງຮຸນແຮງຢູ່ທີ່ຕະຫຼາດຫຼັກ 3 ເນາະພີ່ນ້ອງ. ບອກເລີຍວ່າເສຍຫາຍໄປແບບຫຼາຍແຮງ, ປະເມີນຄ່າຍັງບໍ່ໄດ້ໃນຂະນະນີ້ເນາະພີ່ນ້ອງ. ບອກເລີຍວ່າເຫັນແລ້ວ ແລ້ວກະຂໍສະແດງຄວາມເສຍໃຈກັບຜູ້ປະສົບໄພເນາະ. ບອກເລີຍວ່າເປັນສິ່ງທີ່ແບບວ່າ ໂອ້ໂຫ ແບບໜັກໜາຊະເຫຼືອເກີນເນາະ. ເຫດການນີ້ກະເຫັນຫຼາຍພາກສ່ວນກະມາໃຫ້ຄວາມສົນໃຈ ແລ້ວກະມາຊ່ວຍເຫຼືອ ມາປະຕິບັດງານຫັ້ນນະ, ແບບວ່າພະຍາຍາມຊ່ວຍໃຫ້ເຖິງທີ່ສຸດເນາະ. ບໍ່ວ່າຊິເປັນໜ່ວຍດັບເພີງໄທ, ບໍ່ວ່າຊິເປັນໜ່ວຍດັບເພີງລາວເນາະພີ່ນ້ອງ. ຄືຢ່າງພີ່ນ້ອງຊາວໄທເພິ່ນກະເຂົ້າມາຊ່ອຍໃນເຫດການນີ້ຄືກັນເນາະ, ມາຈາກຈັງຫວັດນະຄອນພະນົມຂອງປະເທດໄທເນາະ. ກໍຕ້ອງຂໍຂອບຄຸນພີ່ນ້ອງຊາວໄທຫຼາຍໆເດີ ທີ່ບໍ່ເຄີຍຖິ້ມບໍ່ເຄີຍປະຄົນລາວເນາະ. ບໍ່ວ່າຊິເກີດອີ່ຫຍັງຂຶ້ນກໍຕາມຢູ່ໃນປະເທດລາວ, ຄົນທີ່ຍື່ນມືມາຊ່ວຍເປັນຄົນແລກກໍຄືປະເທດໄທ, ຄືພີ່ນ້ອງຊາວໄທຫັ້ນແຫຼະ. ບອກເລີຍວ່າຊາບຊຶ້ງໃນນ້ຳໃຈເນາະ. ທຸກຄັ້ງທີ່ລາວເດືອດຮ້ອນ, ພີ່ນ້ອງຊາວໄທຍື່ນມືມາຊ່ວຍສະເໝີເນາະ. ບອກເລີຍວ່າຊາບຊຶ້ງອີ່ຫຼີເນາະ. ຢ່າງເຊັ່ນມື້ນີ້ເນາະ ພີ່ນ້ອງ, ສາວຫຼ້າກໍເຫັນຕາມໂພສ ເຂົາເຈົ້າລົງໂພສໄວ້ນະ ຈາກຂ່າວສົດບໍ ແລ້ວກໍຈາກເພຈຕ່າງໆ ທີ່ກ່ຽວກັບປະເທດລາວ ເຂົາເຈົ້າກໍລົງໂພສໄວ້ວ່າ ຮູ້ແລ້ວວ່າເປັນຫຍັງຕະຫຼາດຫຼັກ 3 ຂອງປະເທດລາວ ຢູ່ແຂວງຄຳມ່ວນ ນະຕອນນີ້ນະ ເກີດໄຟໄໝ້ ສາເຫດມາຈາກໃສເນາະ. ເພິ່ນກໍໄດ້ໂພສອະທິບາຍໄວ້ຫັ້ນນະ, ຊີ້ແຈງໄວ້ວ່າເປັນຍ້ອນຫຍັງຫັ້ນນະພີ່ນ້ອງ. ສາວຫຼ້າກໍຕ້ອງຂໍອະນຸຍາດອ່ານໂພສໃຫ້ພີ່ນ້ອງຟັງເນາະ. ອັນນີ້ກໍຄືຈາກເພຈຂ່າວເສດຖະກິດສັງຄົມເນາະ, ເປັນຂອງຄົນລາວນີ້ແຫຼະພີ່ນ້ອງ. ເພິ່ນກໍໄດ້ຂຽນລະບຸລົງວ່າກ່ຽວກັບສະຖານະການທີ່ເກີດຂຶ້ນ ແລ້ວກໍເປັນຍ້ອນຫຍັງ ແລ້ວກໍຮູ້ສາເຫດແລ້ວວ່າເປັນຍ້ອນຫຍັງໄຟເຖິງໄໝ້ຄັ້ງນີ້ເນາະ. ບອກເລີຍວ່າກ່ຽວກັບຄົນຫວຽດນາມ. ເຫດທີ່ເກີດໃຫ້ໄຟໄໝ້ໃນຄັ້ງນີ້ ແລະ ເຮັດໃຫ້ຄົນເດືອດຮ້ອນຂະໜາດນີ້ຫັ້ນນະພີ່ນ້ອງ, ເຫດມາຈາກຄົນຫວຽດນາມເນາະພີ່ນ້ອງ. ໂອເຄພີ່ນ້ອງ, ດຽວເຮົາໄປອ່ານໂພສກັນກ່ອນເນາະ, ຫຼັງຈາກນັ້ນເຮົາຈະມາເວົ້າກັນໃນມຸມຂອງສາວຫຼ້າເນາະ. ສາເຫດໄຟໄໝ້ຢູ່ຕະຫຼາດຫຼັກ 3 ເມືອງທ່າແຂກ ແຂວງຄຳມ່ວນ ຍ້ອນສະເກັດໄຟຈອດເຫຼັກພາຍໃນຮ້ານ ລາມເສຍຫາຍ 13 ຮ້ານ ເພິ່ນວ່າ. ກອງບັນຊາການປ້ອງກັນຄວາມສະຫງົບແຂວງຄຳມ່ວນລາຍງານໃຫ້ຮູ້ວ່າ ໃນເວລາ 11 ໂມງ 30 ຂອງວັນທີ 1 ສິງຫາ ປີ 2026 ໄດ້ເກີດເຫດໄຟໄໝ້ຢູ່ຕະຫຼາດສຸກສົມບູນ ຫຼັກ 3 ບ້ານໜອງບົວຄຳ ເມືອງທ່າແຂກ ແຂວງຄຳມ່ວນ. ຕໍ່ກັບເຫດການທີ່ເກີດຂຶ້ນ, ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ໄດ້ນຳລົດມອດໄຟຈຳນວນສອງຄັນອອກໄປສະກັດກັ້ນ ແລະ ມອດໄຟ ແລະ ລະດົມລົດມອດໄຟເມືອງຫີນປູນ, ເມືອງໜອງບົກ, ບໍລິສັດ BM, ບໍລິສັດເກດສຸວັນ, ບໍລິສັດຊີໂນດົງໃຕ້ ແລະ ລົດມອດໄຟບໍລິສັດ TNT. ນອກນັ້ນຍັງມີລົດມອດໄຟຈາກແຂວງນະຄອນພະນົມຂອງປະເທດໄທ ຈຳນວນສີ່ຄັນ ພ້ອມດ້ວຍທີມງານກູ້ໄພ ລວມລົດມອດໄພທັງໝົດຈຳນວນ 13 ຄັນ. ພ້ອມດຽວກັນນັ້ນ ກໍໄດ້ມີທະຫານ, ຕຳຫຼວດ, ປະຊາຊົນ, ພົນລະເມືອງ ມາຊ່ວຍກັນໃນການສະກັດກັ້ນ ແລະ ມອດໄພໃນຄັ້ງນີ້ ຈຶ່ງສາມາດສະກັດກັ້ນໄດ້ ບໍ່ໃຫ້ໄຟລຸກລາມຮ້ານຂາຍເຄື່ອງອື່ນໆ ເພິ່ນວ່າ ສາມາດມອດໄຟໄດ້ສຳເລັດ ວ່າຊັ້ນ. ສ່ວນສາເຫດທີ່ພາໃຫ້ເກີດໄຟໄໝ້ໃນຄັ້ງນີ້ແມ່ນຍ້ອນທ້າວ ເລວັນຮາຍ. ຄຳວ່າ ເລວັນຮາຍ ນີ້ກະຄືຄົນຫວຽດນາມເດີພີ່ນ້ອງ, ຖ້າຫາກວ່າເປັນຊື່ຂອງຄົນລາວອາດຊິບໍ່ມີແບບນີ້ເນາະ. ທ້າວ ເລວັນຮາຍ ໄດ້ຈ້າງຊ່າງຈຳນວນສອງຄົນ ຊຶ່ງເປັນຄົນຫວຽດນາມ ຈອດເຫຼັກຢູ່ຮ້ານຂອງຜູ້ກ່ຽວ ຊຶ່ງເປັນຮ້ານຫຼັງທີສາມ. ໃນເວລາຊ່າງກຳລັງຈອດຕາໜ່າງເຫຼັກຢູ່ນັ້ນ ໄດ້ເຮັດໃຫ້ສະເກັດໄຟຕົກໃສ່ກະເປົາຢາງ, ຄຸຢາງ, ໂຟມໃສ່ອາຫານ ແລະ ຕົກໃສ່ສິ່ງຂອງອື່ນໆ ເຮັດໃຫ້ໄຟລຸກລາມໄປໄໝ້ຮ້ານອ້ອມຂ້າງ ຊຶ່ງລວມທັງໝົດ 13 ຮ້ານ. ໃນແຕ່ລະຮ້ານແມ່ນມີເຄື່ອງຂາຍເປັນວັດສະດຸໄວໄຟ ເຊັ່ນ ກະເປົາຢາງ, ໂຟມໃສ່ອາຫານ, ບັ້ງແກັດ, ແກັດຢາສູບ ແລະ ເຄື່ອງແຫ້ງປະເພດຕ່າງໆ ຈຳນວນຫຼາຍ. ສ່ວນຜົນເສຍໄຟໃນເບື້ອງຕົ້ນ ທາງເຈົ້າໜ້າທີ່ຍັງບໍ່ທັນສາມາດປະເມີນໄດ້. ຕາມການປະເມີນສະພາບເຫດການໄຟໄໝ້ແມ່ນມີຜົນເສຍໄຟຫຼາຍສົມຄວນ. ປັດຈຸບັນກຳລັງລົງເກັບຂໍ້ມູນຕໍ່ກັບບັນດາພະຍານຜູ້ຮູ້ເຫດການ ແລະ ບັນດາເຈົ້າຂອງຮ້ານທີ່ຖືກເຄາະຮ້າຍຖືກໄຟໄໝ້ໃນຄັ້ງນີ້ ເພື່ອເກັບຂໍ້ມູນປະເມີນຜົນເສຍໄຟ ແລະ ເກັບກຳຂໍ້ມູນຫຼັກຖານຕ່າງໆ ຕໍ່ກັບເປົ້າໝາຍທີ່ລົງມືກໍ່ເຫດ ເຮັດໃຫ້ໄຟໄໝ້ໃນຄັ້ງນີ້ ເພື່ອນຳຕົວຜູ້ກ່ຽວມາດຳເນີນຄະດີຕາມລະບຽບກົດໝາຍ. ນີ້ແຫຼະພີ່ນ້ອງ, ອັນນີ້ກໍຄືສາເຫດທີ່ເຮັດໃຫ້ໄຟໄໝ້ຢູ່ທີ່ແຂວງຄຳມ່ວນໃນຄັ້ງນີ້ເນາະ. ບອກເລີຍວ່າຍັງປະເມີນຄ່າບໍ່ໄດ້ເລື່ອງຄວາມເສຍຫາຍເນາະ. ກໍຄືໄຟໄໝ້ຄັ້ງນີ້ກໍບອກເລີຍວ່າລຸກລາມໄປທັງເບິດນະ 13 ຮ້ານເນາະພີ່ນ້ອງ. ຮ້ານທີ່ເຮັດໃຫ້ເກີດເຫດອີ່ຫຼີກໍຄືເປັນຮ້ານຂອງຄົນຫວຽດນາມເດີພີ່ນ້ອງ. ຄົນລາວກະໄດ້ຮັບຜົນກະທົບຕາມໆກັນເນາະພີ່ນ້ອງ. ທາງເຈົ້າໜ້າທີ່ເພິ່ນກະຍັງປະເມີນຄ່າບໍ່ໄດ້ແຫຼະພີ່ນ້ອງ ວ່າເສຍຫາຍສ່ຳໃດ, ແຕ່ຕອນນີ້ກະຢູ່ໃນລະຫວ່າງການເກັບກຳຂໍ້ມູນ ຖາມພະຍານຫຼັກຖານຫັ້ນນະ ແລ້ວກະຊິຕິດຕາມຕົວຜູ້ທີ່ເປັນສາເຫດເຮັດໃຫ້ໄຟໄໝ້ຄັ້ງນີ້ຫາມາດຳເນີນຄະດີເນາະ. ແລ້ວກະຂັ້ນຕອນຕໍ່ໄປກະອາດຊິມີການແບບຢຽວຢາ ກ່ຽວກັບຄົນທີ່ບໍ່ໄດ້ມີສ່ວນກ່ຽວຂ້ອງ ແຕ່ວ່າມີຜົນເສຍຫາຍນະພີ່ນ້ອງ. ກະຖ້າເບິ່ງຕໍ່ໄປວ່າຊິເປັນຈັ່ງໃດ. ສຸດທ້າຍແລ້ວກະຄືຕົ້ນເຫດມາຈາກຄົນຫວຽດນາມ ກະຄືວ່າຈ້າງອັນຊ່າງມາຕໍ່ເຕີມຮ້ານ ຢູ່ໃນຮ້ານຂອງຄົນຫວຽດນາມ ແລະ ເຮັດໃຫ້ເພີງໄໝ້ລຸກລາມໃນຄັ້ງນີ້. ບອກເລີຍວ່າຜົນເສຍຫາຍແບບປະເມີນຄ່າຍັງບໍ່ໄດ້ເນາະ. ຕໍ່ໄປກະບໍ່ຮູ້ຄືກັນວ່າຊິໄດ້ຮັບການຢຽວຢາແບບໃດເນາະ. ທາງເຈົ້າໜ້າທີ່ເພິ່ນກະກຳລັງດຳເນີນການຢູ່ເນາະ. ສາວຫຼ້າກະຂໍພາວະນາໃຫ້ທຸກຄົນໄດ້ຮັບການຢຽວຢາຢ່າງສະສົມຫັ້ນນະພີ່ນ້ອງ. ເພາະວ່າມັນເປັນສິ່ງທີ່ແບບວ່າເຮົາບໍ່ໄດ້ສ້າງຂຶ້ນມາຫັ້ນນະພີ່ນ້ອງ, ແຕ່ກະຕ້ອງຖ້າເບິ່ງຕໍ່ໄປວ່າຊິໄດ້ສ່ຳໃດເນາະ. ນີ້ແຫຼະພີ່ນ້ອງ, ສາວຫຼ້າກໍຂໍໃຫ້ທຸກຄົນສູ້ໆ, ຂໍໃຫ້ທຸກຄົນປອດໄພກ່ຽວກັບເຫດການນີ້, ຂໍໃຫ້ທຸກຄົນໄດ້ຮັບການຢຽວຢາຢ່າງສະສົມຫັ້ນແຫຼະ, ໃຫ້ສົມທີ່ເສຍໄປເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ, ສະຫວັດດີຄ່ະ.